ລາວ-ຍີ່ປຸ່ນ ວາງສີລາລຶກໂຄງການປັບປຸງກໍ່ສ້າງສະໜາມກິລາເຈົ້າອະນຸວົງຢ່າງເປັນທາງການ. ໃນວັນທີ 26 ມີນາ 2025 ທີ່ສະໜາມກິລາເຈົ້າອະນຸວົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ມີພິທີວາງສີລາລຶກໂຄງການປັບປຸງກໍ່ສ້າງສະໜາມກິລາເຈົ້າອະນຸວົງ. ໃຫ້ກຽດເຂົ້າຮ່ວມມີທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ໂຄອິຊູມິ ຊູໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ທ່ານນາງ ແສງເດືອນ ຫຼ້າຈັນທະບູນ ຮອງປະທານສູນກາງແນວລາວສ້າງຊາດ, ພ້ອມດ້ວຍຕາງໜ້າອົງການຮ່ວມມືຍີ່ປຸ່ນປະຈຳລາວ, ບໍລິສັດທີ່ປຶກສາ, ຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ພະແນກ ແລະ ພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂອກາດນີ້ ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ກ່າວວ່າ ໂຄງການປັບປຸງກໍ່ສ້າງສະໜາມກິລາເຈົ້າອະນຸວົງ ແມ່ນຈະສ້າງສະໜາມກິລາແບບມີສ່ວນຮ່ວມແຫ່ງທຳອິດໃນ ສປປ ລາວ ໃຫ້ມີການນຳໃຊ້ສະໜາມກິລາເກີດຜົນປະໂຫຍດສູງສຸດ ແລະ ເໝາະສົມກັບການຈັດກິດຈະກຳທີ່ຫຼາກຫຼາຍ, ເປັນສະຖານທີ່ຝຶກແອບ, ຝຶກຊ້ອມ, ແຂ່ງຂັນໃຫ້ນັກກິລາຄົນພິການ ແລະ ບໍ່ພິການ ໃນລະດັບພາກພື້ນ ແລະ ພາຍໃນປະເທດ, ທັງເປັນສະຖານທີ່ເຕົ້າໂຮມມວນຊົນຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ໃນການອອກກຳລັງກາຍ, ຫຼິ້ນກິດຈະກຳ, ເປັນການປະກອບສ່ວນສ້າງສະພາບແວດລ້ອມທີ່ດີໃນນະຄອນຫຼວງວຽງຈັນ, ສ້າງວຽກເຮັດງານທຳໃນຊຸມຊົນ, ໂດຍສະເພາະການສ້າງວຽກເຮັດງານທຳໃຫ້ຄົນພິການ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືພັດທະນາວຽກງານກິລາກາຍະກຳທີ່ເປັນລະບົບຄົບຊຸດ. ສຳລັບໂຄງການປັບປຸງສະໜາມກິລາເຈົ້າອະນຸວົງ ໄດ້ລິເລີ່ມຂໍການຊ່ວຍເຫຼືອລ້າຈາກລັດຖະບານປະເທດຍີ່ປຸ່ນມາແຕ່ປີ 2020, ເຊິ່ງໃນໄລຍະການກະກຽມໂຄງການໄດ້ພົບກັບການແຜ່ລະບາດຂອງພະຍາດໂຄວິດ-19 ໃນປີ 2021 ເຮັດໃຫ້ການກະກຽມໃຊ້ເວລາແກ່ຍາວສົມຄວນ. ມາຮອດທ້າຍປີ 2023 ຈຶ່ງໄດ້ຮັບການອະນຸມັດການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ມີມູນຄ່າ 4 ຕື້ກວ່າເຢນ ແລະ ໃນໄລຍະການຈັດຕັ້ງປະຕິບັດໂຄງການ ເລີ່ມແຕ່ເດືອນມັງກອນ 2025 ຈົນເຖິງເດືອນຕຸລາ 2026 ໃຊ້ເວລາ 22 ເດືອນ, ໂດຍແມ່ນບໍລິສັດຈາກປະເທດຍີ່ປຸ່ນ ເປັນຜູ້ຊະນະການປະມູນໃຫ້ລົງມືກໍ່ສ້າງ. ໜ້າວຽກທຳອິດຂອງໂຄງການໄດ້ເລີ່ມລົງມືທຸບມ້າງແຕ່ເດືອນມັງກອນ 2025 ເປັນຕົ້ນມາ, ເຊິ່ງປັດຈຸບັນໃກ້ສຳເລັດແລ້ວ ແລະ ຈະໄດ້ລິເລີ່ມການກໍ່ສ້າງໃໝ່ໃນເດືອນເມສາເປັນຕົ້ນໄປ. ພາຍຫຼັງກໍ່ສ້າງສຳເລັດແລ້ວ ຈະກາຍເປັນສັນຍະລັກແຫ່ງສາຍພົວພັນມິດຕະພາບຂອງສອງຊາດລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ແລະ ສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ຍີ່ປຸ່ນຄົບຮອບ 70 ປີໃນປີ 2025.